ໃນໄລຍະ 5 ປີຜ່ານມາ ໄດ້ມີຄະດີເຂົ້າມາສານປະຊາຊົນ ແລະ ສານທະຫານທັງໝົດ ໃນທຸກຂັ້ນໃນທົ່ວປະເທດ ຈຳນວນ 35,068 ເລື່ອງ, ໃນນັ້ນສາມາດແກ້ໄຂໄດ້ແລ້ວ 91 ສ່ວນຮ້ອຍ. ໃນວັນທີ 17 ພະຈິກຜ່ານມາ, ທ່ານນາງ ວຽງທອງ ສີພັນດອນ ປະທານສານປະຊາຊົນສູງສຸດ ໄດ້ຂຶ້ນລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ແລະ ປະຈຳປີ 2025 ພ້ອມທັງແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ແລະ ແຜນປະຈຳປີ 2026 ຂອງສານປະຊາຊົນສູງສຸດ ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ເຊິ່ງໃນໄລຍະ 5 ປີຜ່ານມາ, ສານປະຊາຊົນສູງສຸດໄດ້ເອົາໃຈໃສ່ໃນການພັດທະນາແບບແຜນ ແລະ ກົນໄກການດຳເນີນຄະດີ ເພື່ອຈັດຕັ້ງປະຕິບັດການພິຈາລະນາຄະດີໃຫ້ບັນລຸຕາມຄາດໝາຍທີ່ກອງປະຊຸມສະພາແຫ່ງຊາດໄດ້ຮັບຮອງ. ສານປະຊາຊົນສູງສຸດໄດ້ເອົາໃຈໃສ່ລົງຕິດຕາມຊຸກຍູ້ວຽກງານວິຊາສະເພາະຢູ່ສານປະຊາຊົນຂັ້ນລຸ່ມຕາມສາຍຕັ້ງ ເພື່ອຊອກຫາສາເຫດທີ່ມີຂໍ້ບົກຜ່ອງ ຫຼື ບໍ່ຖືກຕ້ອງ, ນຳເອົາບັນຫາດັ່ງກ່າວລົງໄປສົມທົບກັບຜູ້ພິພາກສາສານທີ່ຕັດສິນ ເຊັ່ນ ລົງຕິດຕາມຊຸກຍູ້ການພິຈາລະນາແກ້ໄຂຄະດີແພ່ງ, ການຄ້າ, ຄອບຄົວ, ແຮງງານ, ປົກຄອງ, ອາຍາ, ເດັກ ຢູ່ສານປະຊາຊົນທ້ອງຖິ່ນໃນຂອບເຂດທົ່ວປະເທດ, ເຊິ່ງໄດ້ພິຈາລະນາຕັດສິນຄະດີໂດຍຜູ້ພິພາກສາຜູ້ດຽວໄດ້ 910 ເລື່ອງ, ຈັດຕັ້ງຄະນະສານເຄື່ອນທີ່ໄປຕັດສິນຢູ່ຄ້າຍຄຸມຂັງ ແລະ ທ້ອງຖິ່ນ ບ່ອນຄູ່ຄວາມອາໄສຢູ່, ໄດ້ເອົາໃຈໃສ່ຊຸກຍູ້ຕິດຕາມສານປະຊາຊົນທ້ອງຖິ່ນໃນການດຳເນີນຄະດີໃຫ້ຖືກຕ້ອງຕາມກົດໝາຍ, ເຊິ່ງໃນໄລຍະ 5 ປີຜ່ານມາ ມີຄະດີເຂົ້າມາສານປະຊາຊົນ ແລະ ສານທະຫານທັງໝົດໃນທຸກຂັ້ນຕອນໃນທົ່ວປະເທດ 35,068 ເລື່ອງ ແລະ ແກ້ໄຂ 31,937 ເລື່ອງ, ເທົ່າກັບ 91.07 ສ່ວນຮ້ອຍ. ຄະດີຂັ້ນຕົ້ນ ເຂດແຂວງ ແລະ ສານທະຫານພາກ. ຄະດີອາຍາແກ້ໄຂໄດ້ 92.38 ເປີເຊັນ, ຄະດີແພ່ງແກ້ໄຂໄດ້ 72.15 ເປີເຊັນ, ຄະດີການຄ້າແກ້ໄຂໄດ້ 80.79 ເປີເຊັນ, ຄະດີຄອບຄົວແກ້ໄຂໄດ້ 86.35 ເປີເຊັນ, ຄະດີເດັກແກ້ໄຂໄດ້ 87.34 ເປີເຊັນ, ຄະດີແຮງງານແກ້ໄຂໄດ້ 88.09 ເປີເຊັນ, ສານທະຫານແກ້ໄຂໄດ້ 93.50 ເປີເຊັນ. ຄະດີຂັ້ນອຸທອນ ຢູ່ສານປະຊາຊົນແຂວງ, ພາກ ແລະ ສານທະຫານຂັ້ນສູງ. ຄະດີອາຍາແກ້ໄຂໄດ້ 85.73 ເປີເຊັນ, ຄະດີແພ່ງແກ້ໄຂໄດ້ 69.1 ເປີເຊັນ, ຄະດີການຄ້າແກ້ໄຂໄດ້ 82 ເປີເຊັນ, ຄະດີຄອບຄົວແກ້ໄຂໄດ້ 79.1 ເປີເຊັນ, ຄະດີເດັກກຳລັງຄົ້ນຄວ້າສອງເລື່ອງ, ຄະດີແຮງງານແກ້ໄຂໄດ້ 63 ເປີເຊັນ, ສານທະຫານຂັ້ນຕົ້ນແກ້ໄຂໄດ້ 78.57 ເປີເຊັນ. ຂັ້ນລົບລ້າງ ສານປະຊາຊົນພາກ ແລະ ສານປະຊາຊົນສູງສຸດ. ຄະດີອາຍາແກ້ໄຂໄດ້ 84.84 ເປີເຊັນ, ຄະດີແພ່ງແກ້ໄຂໄດ້ 50.64 ເປີເຊັນ, ການຄ້າແກ້ໄຂໄດ້ 92.85 ເປີເຊັນ, ຄອບຄົວແກ້ໄຂໄດ້ 68.18 ເປີເຊັນ, ເດັກແກ້ໄຂໄດ້ 100 ເປີເຊັນ, ແຮງງານແກ້ໄຂໄດ້ 71.42 ເປີເຊັນ. ຫ້າ, ການສ້າງ ແລະ ປັບປຸງນິຕິກຳ. ໜຶ່ງ, ສຳເລັດກັບການປັບປຸງກົດໝາຍສອງສະບັບ ຄືກົດໝາຍວ່າດ້ວຍການດຳເນີນຄະດີແພ່ງ ແລະ ກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ. ສອງ, ສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍໄດ້ 48 ສະບັບ. ນອກນັ້ນຍັງໄດ້ປະກອບສ່ວນເປັນຄະນະຮັບຜິດຊອບປັບປຸງລັດຖະທຳມະນູນ, ກົດໝາຍ ແລະ ປັບປຸງລັດຖະບັນຍັດຂອງປະທານປະເທດ. ຫົກ, ການຄຸ້ມຄອງວິຊາການກວດກາຄືນ, ກວດກາຄຳຕັດສິນ ແລະ ຄຳພິພາກສາ. ໄດ້ຄົ້ນຄວ້າວິເຄາະວິໄຈສະຖິຕິຄະດີ, ກວດກາຄຳຕັດສິນ, ຄຳພິພາກສາໄດ້ 1,158 ສະບັບ. ເຫັນຄຳຕັດສິນ, ຄຳພິພາກສາບົກຜ່ອງ 148 ສະບັບ. ນອກຈາກນີ້ຍັງໄດ້ສຳເລັດການປະເມີນ ແລະ ປັບປຸງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ, ກົດໝາຍວ່າດ້ວຍຜູ້ພິພາກສາ ແລະ ກົດໝາຍວ່າດ້ວຍການດຳເນີນຄະດີແພ່ງ, ສຳເລັດການປັບປຸງມະຕິຂອງຄະນະປະຈຳສະພາແຫ່ງຊາດ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງສານປະຊາຊົນສູງສຸດ, ປະກາດໃຊ້ແບບພິມຮັບໃຊ້ເຂົ້າໃນການດຳເນີນຄະດີ ເຊັ່ນ ການຟື້ນຟູ ແລະ ລົ້ມລະລາຍຂອງວິສາຫະກິດຈຳນວນ 40 ສະບັບ, ຄະດີປົກຄອງ 17 ສະບັບ, ສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍໄດ້ 15 ສະບັບ.